ຈົ້າໜ້າທີ່ຂອງລາວເປີດປະຕິບັດການກວາດລ້າງກຸ່ມແກັງສະແກມເມີຢູ່ໃນນະຄອນຫຼວງວຽງຈັນ ຈຸດດຽວສາມາດລວບຜູ້ຕ້ອງຫາໄດ້ເກືອບ 600 ຄົນ, ໃນນັ້ນມີສັນຊາດໄທເຖິງ 300 ກວ່າຄົນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ທາງລາຍການຢາກຈະນຳສະເໜີໃນມື້ນີ້ກໍຄື ຈະພາທ່ານຜູ້ຊົມມາເບິ່ງປະຕິບັດການກວາດລ້າງກຸ່ມແກັງສະແກມເມີຢູ່ໃນນະຄອນຫຼວງວຽງຈັນ, ເຊິ່ງວ່າເຈົ້າໜ້າທີ່ຂອງລາວນີ້ໄດ້ເປີດປະຕິບັດການກວາດລ້າງກຸ່ມແກັງສະແກມເມີຢູ່ໃນຈຸດດຽວ ສາມາດລວບຜູ້ຕ້ອງຫາໄດ້ເກືອບ 600 ຄົນທ່ານຜູ້ຊົມ, ເຊິ່ງໃນນັ້ນກໍມີຫຼາຍສັນຊາດເນາະ, ມີສັນຊາດໄທເຖິງ 300 ກວ່າຄົນ. ແຕ່ວ່າ EP ນີ້ກໍໜ້າສົນໃຈ ເພາະວ່າກະຊວງປ້ອງກັນຄວາມສະຫງົບ ເພິ່ນໄດ້ອອກແຈ້ງການເຖິງຫ້າມພະນັກງານລັດຖະກອນ, ທະຫານ, ຕຳຫຼວດ ສ້າງເງື່ອນໄຂ ຫຼືວ່າອຳນວຍຄວາມສະດວກໃຫ້ກັບກຸ່ມແກັງສະແກມເມີ ຫຼືວ່າແກັງເວັບພະນັນອອນລາຍຕ່າງໆຢ່າງເດັດຂາດ. ອັນນີ້ເຊິ່ງທາງລາຍການຈະອ່ານແຈ້ງການສະບັບນີ້ໃຫ້ກັບທ່ານຜູ້ຊົມໄດ້ເບິ່ງໃນຫົວຂໍ້ຕໍ່ໄປ. ແຕ່ວ່າກ່ອນອື່ນ ເຮົາມາເບິ່ງໃນຂ່າວທີ່ເຈົ້າໜ້າທີ່ຕຳຫຼວດສາມາດລວບກຸ່ມແກັງສະແກມເມີໄດ້ເກືອບ 600 ກວ່າຄົນ. ອີງຕາມການລາຍງານຂ່າວຂອງແຟນເພຈຄວາມສະຫງົບ ເຊິ່ງເປັນແຟນເພຈຂອງເຈົ້າໜ້າທີ່ ໄດ້ລາຍງານເອົາໄວ້ວ່າ ໃນເວລາ 10 ໂມງຂອງວັນທີ 18 ກໍລະກົດ 2026 ເຈົ້າໜ້າທີ່ໜ່ວຍສະເພາະກິດແກ້ໄຂບັນຫາສະແກມເມີ ກະຊວງປ້ອງກັນຄວາມສະຫງົບ ຮ່ວມກັບກຳລັງປ້ອງກັນເຄື່ອນທີ່ ໄດ້ເຂົ້າມ້າງກຸ່ມແກັງເປີດໃຫ້ບໍລິການເວັບພະນັນອອນລາຍ ແລະ ກຸ່ມແກັງສໍ້ໂກງຊັບທາງໂທລະຄົມ ແລະ ການສື່ສານ ຫຼືວ່າສະແກມເມີ ຢູ່ຕຶກອາຄານໃຫ້ເຊົ່າ ເຂດບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ສາມາດກັກຕົວຜູ້ຖືກຫາໄດ້ທັງໝົດ 500 ກວ່າຄົນ, ລວມມີສີ່ສັນຊາດ. ການເຂົ້າມ້າງກຸ່ມແກັງເວັບພະນັນອອນລາຍ ແລະ ສະແກມເມີໃນຄັ້ງນີ້ ສາມາດກັກຕົວຜູ້ຖືກຫາໄດ້ 589 ຄົນ, ມີຍິງ 309 ຄົນ, ມີສີ່ສັນຊາດ. ໃນນີ້ສັນຊາດໄທມີ 373 ຄົນ, ຍິງ 198 ຄົນ, ລາວມີ 199 ຄົນ, ຍິງ 105 ຄົນ, ຫວຽດນາມ 15 ຄົນ, ຍິງສີ່ຄົນ ແລະ ສັນຊາດກຳປູເຈຍ ຍິງສອງຄົນ. ພ້ອມນີ້ຍັງສາມາດຍຶດຂອງກາງໄດ້ປະກອບມີຄອມພິວເຕີຕັ້ງໂຕະ 1517 ໜ່ວຍ, ໂນດບຸກ 4045 ໜ່ວຍ ແລະ ໂທລະສັບມືຖື 5245 ໜ່ວຍ ເພື່ອນຳໄປກວດສອບ ແລະ ສືບສວນຂະຫຍາຍຜົນ. ແລະ ໃນປັດຈຸບັນ ເຈົ້າໜ້າທີ່ກຳລັງດຳເນີນການສືບສວນສອບສວນ ເພື່ອຫາຫົວໂປ້ໂຕການໃຫຍ່ ແລະ ຜູ້ຮ່ວມຂະບວນການມາດຳເນີນຄະດີຕາມລະບຽບກົດໝາຍຕໍ່ໄປ. ໃນໂອກາດນີ້ ເຈົ້າໜ້າທີ່ຂໍສະແດງຄວາມຂອບໃຈຕໍ່ພໍ່ແມ່ປະຊາຊົນພົນລະເມືອງດີ ທີ່ໄດ້ແຈ້ງຂໍ້ມູນທີ່ເປັນປະໂຫຍດໃຫ້ແກ່ເຈົ້າໜ້າທີ່ ນຳໄປສູ່ການບຸກມ້າງຂະບວນການດັ່ງກ່າວໄດ້ຢ່າງຕໍ່ເນື່ອງ ແລະ ຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ ຈົ່ງພ້ອມກັນມີສະຕິໃນການໃຊ້ສື່ສັງຄົມອອນລາຍ, ຢ່າຕົກເປັນເຫຍື່ອຂອງກຸ່ມແກັງສະແກມເມີ ແລະ ຢຸດຫຼິ້ນການພະນັນອອນລາຍທຸກຮູບແບບ. ພ້ອມນັ້ນ, ຖ້າທ່ານພົບເຫັນບຸກຄົນ, ກຸ່ມຄົນ ແລະ ສະຖານທີ່ທີ່ສົງໄສວ່າມີການກະທຳຜິດຕໍ່ກົດໝາຍ, ໃຫ້ຮີບຮ້ອນແຈ້ງຕໍ່ເຈົ້າໜ້າທີ່ໂດຍດ່ວນ, ແຈ້ງເຂົ້າມາທາງເພຈກະຊວງປ້ອງກັນຄວາມສະຫງົບ ຫຼືວ່າເພຈກົມຕຳຫຼວດເສດຖະກິດ ຫຼືວ່າແຈ້ງເຂົ້າສາຍດ່ວນທີ່ເບີ 1533 ໄດ້ຕະຫຼອດເວລາ. ແລະ ທີ່ຜ່ານໄປກໍຈະເປັນການກວາດລ້າງກຸ່ມແກັງສະແກມເມີຢູ່ໃນນະຄອນຫຼວງວຽງຈັນ, ເຊິ່ງວ່າຂະບວນການນີ້ກໍຖືວ່າເປັນຂະບວນການໃຫຍ່ທ່ານຜູ້ຊົມເນາະ, ເຊິ່ງວ່າລວບໃນຈຸດດຽວໄດ້ເຖິງເກືອບ 600 ຄົນ ກໍຄື 589 ຄົນ. ໃນນັ້ນກໍມີສັນຊາດໄທເຖິງ 373 ຄົນ ພ້ອມເຄື່ອງຂອງກາງ ເປັນຄອມພິວເຕີ, ໂນດບຸກ, ໂທລະສັບມືຖືຫຼາຍພັນເນາະ, ຫຼາຍພັນໜ່ວຍ. ອັນນີ້ຖືວ່າເປັນເລື່ອງທີ່ໜ້າຊື່ນຊົມຕຳຫຼວດລາວຫຼາຍ, ເຊິ່ງໃນກ່ອນໜ້ານີ້ທາງການລາວກໍໄດ້ມີການສົ່ງຕົວຄົນໄທເນາະ ທີ່ເຮັດວຽກຕອບແຊັດເວັບພະນັນອອນລາຍ ສົ່ງຄືນໃຫ້ກັບທາງການໄທ ເພື່ອໄປດຳເນີນຄະດີຕາມກົດໝາຍ. ອີງຕາມການລາຍງານຂ່າວຂອງແຟນເພຈຂ່າວເສດຖະກິດສັງຄົມ ໄດ້ລາຍງານໃຫ້ຮູ້ວ່າ ເພື່ອປະຕິບັດຕາມລະບຽບກົດໝາຍ ແລະ ກົນໄກການຮ່ວມມືວຽກງານຕຳຫຼວດລະຫວ່າງສອງປະເທດ ໃນວັນທີ 17 ກໍລະກົດ 2026 ທີ່ດ່ານສາກົນຂົວມິດຕະພາບລາວ-ໄທທີ 1 ກໍຄືນະຄອນຫຼວງວຽງຈັນ-ໜອງຄາຍ, ກົມຕຳຫຼວດເສດຖະກິດ, ກົມໃຫຍ່ຕຳຫຼວດ ໂດຍປະສານສົມທົບກັບກົມຕຳຫຼວດພົວພັນຕ່າງປະເທດເນາະ ແລ້ວກໍມີຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໄດ້ມອບຕົວຜູ້ຖືກຫາຕອບແຊັດເວັບພະນັນອອນລາຍສັນຊາດໄທຈຳນວນ 20 ຄົນ, ມີຍິງແປດຄົນ ໃຫ້ກັບທາງການໄທ ກັບໄປດຳເນີນຄະດີຕາມລະບຽບກົດໝາຍຢູ່ທີ່ປະເທດໄທ. ໃນໂອກາດນີ້ ທັງສອງຝ່າຍກໍໄດ້ເຊັນບົດບັນທຶກມອບຮັບຕົວຜູ້ຖືກຫາຈຳນວນດັ່ງກ່າວ. ເຊັນມອບຝ່າຍລາວແມ່ນທ່ານພັນໂທ ຄຳໄພທູນ ຮອງຫົວໜ້າກົມຕຳຫຼວດເສດຖະກິດ ແລະ ເຊັນຮັບຝ່າຍໄທແມ່ນທ່ານພັນຕຳຫຼວດໂທ ຕິຍະສະພັດ ຮອງຜູ້ບັງຄັບການກວດຄົນເຂົ້າເມືອງອອກເມືອງ 4 ປະເທດໄທ ແລະ ກໍມີຄະນະຮັບຜິດຊອບທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ຜູ້ຖືກຫາຈຳນວນດັ່ງກ່າວ ເຈົ້າໜ້າທີ່ກົມຕຳຫຼວດເສດຖະກິດ, ກົມໃຫຍ່ຕຳຫຼວດ ກັກຕົວໄດ້ໃນຂະນະທີ່ເຈົ້າໜ້າທີ່ສົມທົບກັບພາກສ່ວນທີ່ກ່ຽວຂ້ອງເຂົ້າກວດຄົ້ນຊັ້ນ 18, ຊັ້ນ 21 ແລະ ຊັ້ນ 22 ຂອງອາພາດເມັນວຽງຈັນໄລເຊັນເຕີ ຕັ້ງຢູ່ບ້ານໜອງຈັນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ພົບກຸ່ມແກັງໃຫ້ບໍລິການຕອບແຊັດເວັບພະນັນອອນລາຍ 24 ຄົນ. ໃນນີ້ມີຄົນໄທຈຳນວນ 20 ຄົນ, ຍິງແປດຄົນ ແລະ ຄົນລາວສີ່ຄົນ, ຍິງສາມຄົນ. ເຊິ່ງນອກຈາກນັ້ນກໍຍັງມີອຸປະກອນທີ່ນຳໃຊ້ເຂົ້າໃນການກະທຳຄວາມຜິດ ມີຄອມພິວເຕີຕັ້ງໂຕະຈຳນວນເຈັດຊຸດ, ຄອມພິວເຕີໂນ້ດບຸກເກົ້າເຄື່ອງ, ຈໍຄອມພິວເຕີຈຳນວນເກົ້າຈໍ, ໂທລະສັບມືຖືຈຳນວນ 42 ໜ່ວຍ. ເຊິ່ງການກະທຳຂອງພວກຜູ້ກ່ຽວແມ່ນຜິດຕໍ່ລະບຽບກົດໝາຍຂອງ ສປປ ລາວ ເປັນຕົ້ນແມ່ນຜິດຕໍ່ປະມວນກົດໝາຍອາຍາມາດຕາ 141 ໃນສະຖານການຫຼິ້ນການພະນັນອອນລາຍທີ່ຕ້ອງຫ້າມ. ແລະ ນີ້ກໍຈະເປັນການສົ່ງຕົວກຸ່ມແກ້ງສະແກມເມີທີ່ເປັນຄົນໄທຈຳນວນ 20 ຄົນເນາະ ທີ່ວ່າເຮັດວຽກເປັນແອດມິນຕອບແຊັດເວັບພະນັນອອນລາຍຢູ່ໃນ ສປປ ລາວ ເຊິ່ງໃນຕອນນີ້ກໍຖືກສົ່ງຕົວໄປດຳເນີນຄະດີຢູ່ທີ່ປະເທດໄທເປັນທີ່ຮຽບຮ້ອຍ. ແລະ ໃນຈຳນວນທີ່ຫາລາຍງານໄປເມື່ອກີ້ເນາະ ທີ່ວ່າມີຄົນໄທຈຳນວນ 373 ຄົນນັ້ນ ໜ້າຈະມີການສືບສວນສອບສວນ ແລະ ກໍໜ້າຈະສົ່ງຕົວໃຫ້ກັບທາງການໄທໄປດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ຖືວ່າເປັນເລື່ອງທີ່ໜ້າຊື່ນຊົມເນາະ. ຕອນນີ້ທາງການລາວກໍຖືວ່າດຸເດືອດໃນການປາບປາມ ແລະ ກຸ່ມແກ້ງສະແກມເມີກໍຖືວ່າເລີ່ມຢູ່ຍາກແລ້ວ. ແລະ ວັນນີ້ເຮົາມາເບິ່ງໄຮໄລສຳຄັນ, ທາງລາຍການຈະອ່ານແຈ້ງການໃຫ້ກັບທ່ານຜູ້ຊົມໄດ້ຟັງເນາະ ທີ່ວ່າກະຊວງປ້ອງກັນຄວາມສະຫງົບໄດ້ອອກແຈ້ງການເຖິງພະນັກງານລັດຖະກອນເນາະ, ຫ້າມພະນັກງານລັດຖະກອນ, ທະຫານ, ຕຳຫຼວດ ສ້າງເງື່ອນໄຂ ແລະ ກະອຳນວຍຄວາມສະດວກໃຫ້ກັບກຸ່ມແກ້ງສະແກມເມີ ຫຼືວ່າແກ້ງຕອບແຊັດເວັບພະນັນອອນລາຍນີ້ນະ ຢ່າງເດັດຂາດ. ດຽວຂ້າພະເຈົ້າຈະອ່ານແຈ້ງການໃຫ້ກັບທ່ານຜູ້ຊົມໄດ້ຟັງ. ກະຊວງປ້ອງກັນຄວາມສະຫງົບອອກແຈ້ງການເລກທີ 308/ປກສ ນະຄອນຫຼວງວຽງຈັນ ລົງວັນທີ 15 ກໍລະກົດ 2026 ເຖິງບັນດາກະຊວງ, ອົງການທຽບເທົ່າກະຊວງ, ອົງການປົກຄອງທ້ອງຖິ່ນ ແລະ ທຸກພາກສ່ວນທີ່ກ່ຽວຂ້ອງໃນຂອບເຂດທົ່ວປະເທດ. ເລື່ອງການຈັດຕັ້ງປະຕິບັດຄຳສັ່ງເລກທີ 32/ນຍ ວ່າດ້ວຍການເພີ່ມທະວີການສະກັດກັ້ນ ແລະ ແກ້ໄຂບັນຫາອາຊະຍາກຳທາງດ້ານອິນເຕີເນັດ, ການພະນັນອອນລາຍ ແລະ ບັນຫາສະແກມເມີ. ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດຄຳສັ່ງເລກທີ 32/ນຍ ວ່າດ້ວຍການເພີ່ມທະວີສະກັດກັ້ນ ແລະ ແກ້ໄຂອາຊະຍາກຳທາງດ້ານອິນເຕີເນັດ, ການພະນັນອອນລາຍ ແລະ ສະແກມເມີ ໃຫ້ໄດ້ຮັບການປະຕິບັດໂດຍໄວ ທັນສະພາບການທີ່ເກີດຂຶ້ນໃນສັງຄົມ. ເຊິ່ງສະພາບການກໍ່ອາຊະຍາກຳທາງດ້ານອິນເຕີເນັດ, ສະແກມເມີ ແລະ ສະພາບການພະນັນອອນລາຍໃນທຸກຮູບແບບ ທີ່ມີທ່າອ່ຽງຕິດພັນກັບການກໍ່ອາຊະຍາກຳ ມີລັກສະນະຂ້າມຊາດໃນລະດັບພາກພື້ນສາກົນ ແລະ ໃນປັດຈຸບັນນີ້ກຳລັງມີທ່າອ່ຽງເພີ່ມຂຶ້ນຢູ່ໃນ ສປປ ລາວ. ສະພາບການດັ່ງກ່າວ ເຊິ່ງມັນໄດ້ກໍ່ໃຫ້ເກີດປາກົດການຫຍໍ້ທໍ້ຫຼາຍດ້ານ ເຊັ່ນ ການກໍ່ອາຊະຍາກຳທາງດ້ານອິນເຕີເນັດ ທີ່ເປັນການຕົວະຍົວະຫຼອກລວງ, ການສໍ້ໂກງ, ການຟອກເງິນ, ຄ້າໂສເພນີ, ຄ້າມະນຸດ, ແຮງງານເຖື່ອນ ແລະ ອື່ນໆ ທີ່ເປັນໄພອັນຕະລາຍຕໍ່ສະຖຽນລະພາບຂອງຊາດ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍທາງດ້ານເສດຖະກິດ ແລະ ສັງຄົມ. ສະນັ້ນ, ເພື່ອໃຫ້ທຸກຂະແໜງການ ແລະ ທຸກພາກສ່ວນທີ່ກ່ຽວຂ້ອງ ເພີ່ມທະວີການກວດກາ, ສະກັດກັ້ນ, ແກ້ໄຂ ແລະ ຕ້ານອາຊະຍາກຳໃນທຸກຮູບແບບຂອງການກໍ່ອາຊະຍາກຳທາງດ້ານຄອມພິວເຕີ, ການພະນັນອອນລາຍ ແລະ ສະແກມເມີຢ່າງເຂັ້ມງວດ, ມີປະສິດທິພາບ ແລະ ປະສິດທິຜົນ. ກະຊວງປ້ອງກັນຄວາມສະຫງົບ ໃນນາມເປັນເສນາທິການໃຫ້ແກ່ລັດຖະບານ ໃນການປະສານສົມທົບກັບຂະແໜງການທີ່ກ່ຽວຂ້ອງ ຂໍຖືເປັນກຽດແຈ້ງມາຍັງທຸກພາກສ່ວນທີ່ກ່ຽວຂ້ອງດັ່ງນີ້. ໜຶ່ງ, ຮຽກຮ້ອງມາຍັງບັນດາກະຊວງ, ອົງການທຽບເທົ່າກະຊວງ, ຄະນະກຳມະການປົກຄອງນະຄອນຫຼວງ, ແຂວງ, ເຂດເສດຖະກິດພິເສດ ເປັນເຈົ້າການໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດຄຳສັ່ງວ່າດ້ວຍການເພີ່ມທະວີສະກັດກັ້ນ ແລະ ແກ້ໄຂອາຊະຍາກຳທາງດ້ານອິນເຕີເນັດ, ການພະນັນອອນລາຍ ສະບັບເລກທີ 32/ນຍ ລົງວັນທີ 12 ທັນວາ 2025 ແລະ ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບແກ້ໄຂບັນຫາສະແກມເມີ ແລະ ການພະນັນອອນລາຍ ເປັນຕົ້ນ ການແຕ່ງຕັ້ງກອງເລຂາຊ່ວຍວຽກສຳລັບນະຄອນຫຼວງ, ແຂວງ ກໍໃຫ້ແຕ່ງຕັ້ງຄະນະຮັບຜິດຊອບຂອງຕົນ ແລະ ກຳນົດແຜນການ, ແຜນງານ ໃຫ້ເປັນອັນລະອຽດ, ສອດຄ່ອງກັບຈຸດພິເສດກັບທ້ອງຖິ່ນຂອງຕົນໃນການຕິດຕາມ, ກວດກາ, ສະກັດກັ້ນ ແລະ ແກ້ໄຂອາຊະຍາກຳທາງດ້ານອິນເຕີເນັດ, ການພະນັນອອນລາຍ ແລະ ສະແກມເມີ. ສອງ, ບັນດາກະຊວງ, ອົງການທຽບເທົ່າກະຊວງ, ຄະນະກຳມະການປົກຄອງນະຄອນຫຼວງ, ແຂວງ, ເຂດເສດຖະກິດພິເສດ, ລັດວິສາຫະກິດ, ຄາສິໂນ, ອົງການຈັດຕັ້ງສັງຄົມ, ນິຕິບຸກຄົນ, ພາກລັດ ແລະ ເອກະຊົນ ແລະ ຄອບຄົວ, ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ ຕ້ອງເປັນເຈົ້າການສະກັດກັ້ນ ແລະ ແກ້ໄຂບັນຫາອາຊະຍາກຳທາງດ້ານອິນເຕີເນັດ, ການພະນັນອອນລາຍ, ສະແກມເມີ ໂດຍການຕິດຕາມ, ກວດກາ, ສຶກສາອົບຮົມ, ກ່າວເຕືອນ ແລະ ແຈ້ງຂໍ້ມູນໃຫ້ແກ່ເຈົ້າໜ້າທີ່ຕຳຫຼວດ ເພື່ອແກ້ໄຂຕາມກົດໝາຍ ແລະ ລະບຽບການ. ເຮັດການເມືອງແນວຄິດໃຫ້ແກ່ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ບັນດາລູກຫຼານທີ່ຢູ່ໃນຂອບເຂດຮັບຜິດຊອບຂອງຕົນ ໃຫ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ທົ່ວເຖິງ ແລະ ມີສະຕິຕໍ່ກັບບັນຫາດັ່ງກ່າວ ທີ່ເປັນປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ໃນສັງຄົມໃນປັດຈຸບັນ ເພື່ອບໍ່ໃຫ້ຕົກຢູ່ໃນສະພາບການໃນເລ່ຫຼ່ຽມກົນອຸບາຍຂອງກຸ່ມແກ້ງອາຊະຍາກຳສະແກມເມີ ຫຼື ມີການເຄື່ອນໄຫວທີ່ເປັນການລະເມີດກົດໝາຍ ແລະ ລະບຽບການຢ່າງເດັດຂາດ. ສາມ, ການສະກັດກັ້ນແກ້ໄຂບັນຫາອາຊະຍາກຳທາງດ້ານອິນເຕີເນັດ, ການພະນັນອອນລາຍ ແລະ ບັນຫາສະແກມເມີ ແມ່ນພັນທະ ແລະ ຄວາມຮັບຜິດຊອບຂອງທົ່ວປວງຊົນ, ໂດຍເລີ່ມແຕ່ບຸກຄົນ, ນິຕິບຸກຄົນ, ການຈັດຕັ້ງ ແລະ ທົ່ວສັງຄົມໃນການປະກອບສ່ວນໃຫ້ການຮ່ວມມືໃນການແກ້ໄຂບັນຫາອາຊະຍາກຳ ທາງດ້ານອິນເຕີເນັດ, ການພະນັນອອນລາຍ ແລະ ບັນຫາສະແກມເມີ ດ້ວຍການແຈ້ງຂໍ້ມູນ, ເບາະແສ, ຫຼັກຖານ, ສະໜອງຂໍ້ມູນອື່ນໆ ຫຼື ຊ່ວຍຈັບກຸມຜູ້ກະທຳຜິດເຊິ່ງໜ້າໃນການສະກັດກັ້ນ ແລະ ສາມາດແກ້ໄຂໄດ້ທັນເວລາ. ສຳລັບບຸກຄົນ, ນິຕິບຸກຄົນ, ການຈັດຕັ້ງ ແລະ ສັງຄົມທີ່ໄດ້ປະກອບສ່ວນຢ່າງຕັ້ງໜ້າ ກໍຕ້ອງມີການຍ້ອງຍໍສັນລະເສີນ ແລະ ມີນະໂຍບາຍຢ່າງເໝາະສົມ. ສີ່, ກໍລະນີບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທີ່ມີກ້ອງວົງຈອນປິດທີ່ຢູ່ໃນການຄຸ້ມຄອງຂອງຕົນເອງ ຕ້ອງໃຫ້ການຮ່ວມມື ແລະ ອຳນວຍຄວາມສະດວກໃຫ້ກັບເຈົ້າໜ້າທີ່ຕຳຫຼວດ ໃນການເຂົ້າກວດກາເອົາຂໍ້ມູນກ່ຽວກັບການແກ້ໄຂບັນຫາອາຊະຍາກຳທາງດ້ານອິນເຕີເນັດ, ການພະນັນອອນລາຍ ແລະ ບັນຫາສະແກມເມີ, ອາຊະຍາກຳຂ້າມຊາດ, ອາຊະຍາກຳອື່ນໆເນາະ ເພື່ອສາມາດນຳເອົາຜູ້ກະທຳຜິດມາລົງໂທດຕາມກົດໝາຍ. ຫ້າ, ບໍ່ອະນຸຍາດໃຫ້ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງ ລວມທັງພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ ແລະ ຄົນບໍ່ມີສັນຊາດ, ບັນດາຫົວໜ່ວຍທຸລະກິດ, ຜູ້ປະກອບການ, ສະຖານທີ່ພັກເຊົາ ເປັນຕົ້ນ ໂຮງແຮມ, ອາພາດເມັນ, ຕຶກອາຄານ, ເຮືອນພັກ, ເຮືອນສ່ວນໂຕ, ເຮືອນເຊົ່າ, ຫ້ອງແຖວ ແລະ ສະຖານທີ່ອື່ນໆໃນທົ່ວສັງຄົມ, ສ້າງເງື່ອນໄຂອຳນວຍຄວາມສະດວກ, ລັກລອບເຄື່ອນໄຫວ ຫຼື ພົວພັນທາງກົງ ຫຼື ທາງອ້ອມກັບເປົ້າໝາຍກຸ່ມແກ້ງອາຊະຍາກຳຕ່າງໆເນາະ ທາງດ້ານອິນເຕີເນັດ, ການພະນັນອອນລາຍ ແລະ ບັນຫາສະແກມເມີຢູ່ ສປປ ລາວ ຢ່າງເດັດຂາດ. ຫົກ, ກໍລະນີເຈົ້າຂອງເຄຫະສະຖານ, ເຮືອນສ່ວນຕົວ, ເຮືອນເຊົ່າ, ຫ້ອງແຖວ, ບ້ານພັກ, ໂຮງແຮມ, ອາພາດເມັນ, ຕຶກອາຄານທີ່ມີສັນຍາເຊົ່າທີ່ກ່ຽວຂ້ອງກັບອາຊະຍາກຳທາງດ້ານອິນເຕີເນັດ, ການພະນັນອອນລາຍ ແລະ ບັນຫາສະແກມເມີທີ່ໄດ້ຈ່າຍເງິນມັດຈຳ ຫຼື ເງິນຄ່າເຊົ່າລ່ວງໜ້ານັ້ນ, ເຈົ້າໜ້າທີ່ຕ້ອງໄດ້ເກັບກູ້ເງິນຈຳນວນດັ່ງກ່າວຄືນ, ພ້ອມທັງໃຊ້ມາດຕະການສຶກສາອົບຮົມ, ປັບໃໝຕາມດຳລັດວ່າດ້ວຍການປັບໃໝ ແລະ ການນຳໃຊ້ມາດຕະການອື່ນໆ ຕໍ່ຜູ້ລະເມີດກົດໝາຍ ແລະ ລະບຽບການທີ່ກ່ຽວຂ້ອງກັບການເຂົ້າອອກ ແລະ ການຄຸ້ມຄອງຄົນຕ່າງປະເທດຢູ່ ສປປ ລາວ, ກົດໝາຍ ແລະ ລະບຽບການອື່ນໆທີ່ກ່ຽວຂ້ອງ ກໍລະນີທີ່ມີການກະທຳຜິດທີ່ບໍ່ເຂັດຫຼາບ ຫຼື ເປັນອາຈິນ ໃຫ້ດຳເນີນຄະດີຕາມກົດໝາຍ. ຂໍ້ທີເຈັດ, ຫ້າມພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ສ້າງເງື່ອນໄຂອຳນວຍຄວາມສະດວກ, ເຄື່ອນໄຫວ ຫຼື ຢູ່ເບື້ອງຫຼັງທີ່ພົວພັນກັບເປົ້າໝາຍກຸ່ມແກ້ງອາຊະຍາກຳຕ່າງໆ ທາງດ້ານອິນເຕີເນັດ, ການພະນັນອອນລາຍ ແລະ ບັນຫາສະແກມເມີຢູ່ໃນ ສປປ ລາວ ຢ່າງເດັດຂາດ. ແປດ, ກໍລະນີບຸກຄົນ, ນິຕິບຸກຄົນ, ການຈັດຕັ້ງ ລວມທັງພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ ແລະ ຄົນບໍ່ມີສັນຊາດ, ບັນດາຫົວໜ່ວຍທຸລະກິດ, ຜູ້ປະກອບການ, ສະຖານທີ່ພັກເຊົາ ແລະ ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ຫາກມີການລະເມີດຕາມທີ່ກຳນົດໄວ້ຢູ່ໃນຂໍ້ 5 ຂໍ້ 6 ແລະ ຂໍ້ 7 ຂອງແຈ້ງການສະບັບນີ້ ຈະຖືກນຳໃຊ້ມາດຕະການສຶກສາອົບຮົມ, ກ່າວເຕືອນ, ປັບໃໝ, ລົງວິໄນ ແລະ ດຳເນີນຄະດີຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ຂໍ້ທີເກົ້າ, ມອບໃຫ້ກົມໃຫຍ່ຕຳຫຼວດ, ກົມໃຫຍ່ສັນຕິບານ, ກະຊວງປ້ອງກັນຄວາມສະຫງົບນະຄອນຫຼວງ, ແຂວງ, ກອງບັນຊາການປ້ອງກັນຄວາມສະຫງົບເຂດເສດຖະກິດພິເສດ ແລະ ກອງບັນຊາການປ້ອງກັນຄວາມສະຫງົບເມືອງ, ນະຄອນ ເປັນເຈົ້າການໃນການປະສານສົມທົບບັນດາກະຊວງ, ອົງການທຽບເທົ່າກະຊວງ, ຄະນະກຳມະການປົກຄອງນະຄອນຫຼວງ, ແຂວງ, ເຂດເສດຖະກິດພິເສດ, ຄະນະກຳມະການປົກຄອງເມືອງ, ນະຄອນ, ຕາແສງ ແລະ ພາກສ່ວນທີ່ກ່ຽວຂ້ອງ ນຳໃຊ້ມາດຕະການຕໍ່ຜູ້ລະເມີດຕາມກົດໝາຍ, ລະບຽບການ ແລະ ແຈ້ງການສະບັບນີ້ຢ່າງເຂັ້ມງວດ. ດັ່ງນັ້ນ, ກະຊວງປ້ອງກັນຄວາມສະຫງົບຈຶ່ງແຈ້ງມາຍັງກະຊວງ, ອົງການທຽບເທົ່າກະຊວງ, ອົງການປົກຄອງທ້ອງຖິ່ນ, ເຂດເສດຖະກິດພິເສດ, ອົງການຈັດຕັ້ງສັງຄົມ, ນິຕິບຸກຄົນ, ພາກລັດ, ເອກະຊົນ, ພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ ແລະ ຄົນບໍ່ມີສັນຊາດໃນຂອບເຂດທົ່ວປະເທດເພື່ອຊາບ ແລະ ພ້ອມກັນຈັດຕັ້ງປະຕິບັດຕາມແຈ້ງການສະບັບນີ້ຢ່າງເຂັ້ມງວດ. ແລະ ນີ້ກໍຈະເປັນເນື້ອໃນແຈ້ງການຈາກກະຊວງປ້ອງກັນຄວາມສະຫງົບ ທີ່ໄດ້ອອກແຈ້ງການເຖິງການປາບປາມກຸ່ມແກ້ງສະແກມເມີ ຫຼືວ່າການຫຼິ້ນການພະນັນອອນລາຍ ລວມໄປເຖິງເຈົ້າຂອງເຄຫະສະຖານ ແລ້ວກະລວມໄປເຖິງພະນັກງານລັດຖະກອນ, ທະຫານ, ຕຳຫຼວດເນາະ ບໍ່ໃຫ້ມີສ່ວນພົວພັນ ຫຼືວ່າສ້າງເງື່ອນໄຂຢູ່ເບື້ອງຫຼັງກຸ່ມແກ້ງສະແກມເມີ ຫຼືວ່າກຸ່ມອາຊະຍາກຳຕ່າງໆ. ອັນນີ້ຖືວ່າເປັນເລື່ອງທີ່ໜ້າຊື່ນຊົມຫຼາຍເນາະ, ຫວັງວ່າທຸກພາກສ່ວນ ແລ້ວກະທຸກຄົນໃນທົ່ວສັງຄົມຈະປະຕິບັດຕາມແຈ້ງການສະບັບນີ້ ແລະ ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້ ກໍຢ່າລືມຄອມເມັນແລກປ່ຽນກັນໄດ້ ຫຼືວ່າຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ ແລ້ວທາງລາຍການຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.